ສະຫະພັນກຳມະບານແຂວງຜົ້ງສາລີມອບຮັບບັດສະມາຊິກພັກຊຸດທີ 4 ຕອນເຊົ້າຂອງວັນທີ 16 ມີນາ 2026 ນີ້ ທີ່ຫ້ອງປະຊຸມຊັ້ນ 3 ສຳນັກງານອົງການປົກຄອງແຂວງ. ສະຫະພັນກຳມະບານແຂວງໄດ້ຈັດພິທີມອບຮັບບັດສະມາຊິກພັກຊຸດທີ 4 ໂດຍພາຍໃຕ້ການເປັນປະທານຂອງສະຫາຍ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາຄະນະບໍລິຫານງານພັກແຂວງ, ຜູ້ຊີ້ນຳວຽກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ, ມີສະຫາຍ ພອນແກ້ວ ຄຸນສົມເຮືອງ ກຳມະການພັກແຂວງ, ເລຂາໜ່ວຍພັກ, ປະທານສະຫະພັນກຳມະບານແຂວງ, ມີບັນດາສະຫາຍຄະນະໜ່ວຍພັກ, ຕາງໜ້າຄະນະຈັດຕັ້ງແຂວງ ແລະ ສະມາຊິກພັກ ແລະ ພະນັກງານພາຍໃນຫ້ອງການເຂົ້າຮ່ວມ. ໃນພິທີ, ຕາງໜ້າຄະນະຈັດຕັ້ງແຂວງໄດ້ຂຶ້ນຜ່ານມະຕິຂອງຄະນະປະຈຳພັກແຂວງ ວ່າດ້ວຍການມອບບັດສະມາຊິກພັກສົມບູນທີ່ຄົບຕາມມາດຖານຈຳນວນໜຶ່ງສະຫາຍ, ຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານອອກພັກບຳນານ, ປະທານຄະນະກຳມະການປົກຄອງແຂວງຕົກລົງເຫັນດີອະນຸມັດໃຫ້ທ່ານ ຊຽງສີຈັນ ຄຳປະສິດ ຮອງປະທານສະຫະພັນກຳມະບານແຂວງ ຮັບນະໂຍບາຍອຸດໜູນບຳນານ ນັບແຕ່ວັນທີ 1 ມັງກອນ 2026 ແລະ ຜ່ານຂໍ້ຕົກລົງວ່າດ້ວຍການມອບໃບຍ້ອງຍໍໃຫ້ສະມາຊິກກຳມະບານຜູ້ທີ່ມີຜົນງານດີເດັ່ນແຕ່ປີ 2021 ຫາ 2024. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາຄະນະບໍລິຫານງານພັກແຂວງ, ຜູ້ຊີ້ນຳວຽກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ ໄດ້ມີຄຳເຫັນໂອ້ລົມຕໍ່ພິທີ. ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຄະນະພັກ, ຄະນະພະແນກທີ່ໄດ້ເອົາໃຈໃສ່ໃນການຊີ້ນຳນຳພາໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນຂອງສະຫະພັນກຳມະບານຂອງຕົນໃນໄລຍະທີ່ຜ່ານມາ. ພ້ອມນີ້ຍັງໄດ້ຮຽກຮ້ອງໃຫ້ອະດີດພະນັກງານບຳນານຂອງສະຫະພັນກຳມະບານສະຫາຍ ໄດ້ອອກພັກການຮັບອຸດໜູນຕາມລະບຽບກໍຕາມ, ກໍຂໍໃຫ້ຕິດຕາມການປະຕິບັດລະບຽບຂອງສະມາຊິກພະນັກງານ. ສຳລັບການນຳແຂວງຍັງສືບຕໍ່ຕິດຕາມສະຫາຍຄືກັນກັບສະຫາຍອື່ນ, ສະເໜີໃຫ້ສະຫາຍສືບຕໍ່ປະກອບສ່ວນຄວາມຮູ້ຄວາມສາມາດຢູ່ໃນການຈັດຕັ້ງອຳນາດການປົກຄອງບ້ານທີ່ຕົນເອງອາໄສຢູ່ ເປັນແບບຢ່າງໃຫ້ລູກຫຼານ. ຕໍ່ກັບບັນດາສະຫາຍຜູ້ທີ່ໄດ້ເຂົ້າຮ່ວມ, ໃຫ້ສືບຕໍ່ເພີ່ມທະວີຄວາມສາມັກຄີ, ຄວາມເປັນເອກະພາບພາຍໃນຄະນະພັກ, ຄະນະພະແນກໃຫ້ມີຄວາມໜັກແໜ້ນ, ກຳແໜ້ນແນວທາງນະໂຍບາຍ, ມະຕິຄຳສັ່ງຕ່າງໆ, ຮູ້ຫັນແນວທາງມະຕິຕ່າງໆ, ໃຫ້ມີແຜນການ, ແຜນງານໃນການຈັດຕັ້ງປະຕິບັດບັນດາແຜນການຄາດໝາຍທີ່ວາງໄວ້.